ສະບາຍດີທຸກຄົນ, ມື້ນີ້ເຮົາກໍໄດ້ໄປຫາລັດແລງນະ ເພາະວ່າໄປຢູ່ຄົນດຽວນະ ເພາະວ່າເຮົາຊິໄປຫາຍິງນົກກຸໄຮ່ນະ. ດຽວຕິດຕາມໄປຮັບຊົມນຳກັນນະທຸກຄົນ ວ່າເຮົາຊິໄດ້ຫຼືບໍ່ໄດ້ນະ. ໄປຢູ່ຄົນດຽວນະ ຕິດຕາມໄປເບິ່ງກັນ. ມາອັນນີ້ກໍເຫັນເຂົາຈູດກາງຫານທຸກຄົນ ເພາະວ່ານົກເຂົາກໍຫັນຫຼາຍນະ. ນີ້ນະ ກົງໄຮ່ນະທຸກຄົນ ເພາະວ່ານົກກໍມາຫຼາຍນະ ເພາະວ່າເຂົາເອົານົກກິນມາໃຫ້ຫຼາຍນະ. ເພາະວ່າຂ້ອຍກໍໄດ້ໄປຍິງແລ້ວເທື່ອໜຶ່ງນະທຸກຄົນ ກໍເຮົາກໍມີໄດ້ຖ່າຍໃຫ້ທຸກຄົນໄດ້ຮັບຊົມນະ. ເພາະວ່າມື້ນີ້ເຮົາຊິໄດ້ໄປເບິ່ງອີກ ວ່າເຮົາຊິໄດ້ຖ່າຍໃຫ້ທຸກຄົນໄດ້ຮັບຊົມນຳ. ດຽວຕິດຕາມໄປຮັບຊົມນຳກັນທຸກຄົນ ວ່າເຮົາຊິໄດ້ຫຼືບໍ່ໄດ້. ນົກເຮົາຍິງມາຫວ່າງໃດນີ້ ນີ້ ໄດ້ນົກຢູ່ໂຕໜຶ່ງນະ. ໂອ້ ຢູ່ເຂົານັ້ນ ນົກບໍ່ຂີ້ຫຼາຍນະ ວ່ານົກເຮົາຫຼາຍຢູ່ ວ່າເຮົາຍິງເອົາ ເຮົາຍິງເອົາໄດ້ໂຕໜຶ່ງ. ນີ້ ນົກມັນກະຖືວ່າໃຫຍ່ເຕີບທຸກຄົນ ຖືວ່ານົກເຂົາເປັນໝູ່ເລີຍນະ ມັນໄປ ນົກນີ້. ເຮົາຊິລຸກບົນເຜົານົກ ລຸກບົນທ່ານ ທ່ານນົກມາ. ຖືວ່າບໍ່ໝັ້ນປານໃດນະທຸກຄົນ. ມີຄົນບອກວ່ານົກມາກິນໝາກໄຮຫຼາຍ ເຮົາກໍເລີຍມາເບິ່ງ ມາເບິ່ງກໍຫຼາຍນະທຸກຄົນ ວ່າຫຼາຍອີ່ຫຼີນະ. ຖືວ່າບໍ່ຫຼາຍກະ ເຮົາກະອາດຈະໄດ້ນີ້ ໄຄແນ່ນະ. ນີ້ນະ ມື້ກີ້ນີ້ກໍເຮົາກໍຍິງນົກກໍບໍ່ຖືກນະທຸກຄົນ ເພາະວ່າສະຫຼຸບແລ້ວກໍໄດ້ນົກຢູ່ໂຕໜຶ່ງນະ ນົກເຂົານະ. ເພາະວ່າບັດນີ້ເຮົາຊິເດີນທາງກັບທຸກຄົນ ຊິເມືອເຮັດກົບເຮັດກິນຢູ່ເຮືອນນະ ເພາະວ່າຕອນນີ້ກະ 4-5 ໂມງນີ້ລະນະ. ເຮົາມານີ້ກະພັກຜ່ອນກ່ອນທຸກຄົນ ເມື່ອຍແຮງນະ ກິນນ້ຳກ່ອນ. ໂອ້ ມັນເອົາຂະໜາດນະ. ນົກເຮົາກະ ຖືວ່ານ້ຳກະຖືມາແຕ່ເຮືອນນະ. ເພາະວ່າເຮົາຕ້ອງເຫັນນົກ ນົກຮ້ອງຢູ່ແລ້ວນະທຸກຄົນ ຢູ່ພຸ້ນນະ. ເພາະວ່າອາດຈະມີເນື້ອໃຫຍ່ ຖືວ່າເປັນກະເຫາະ ເປັນໄກ່ປ່ານະ ເປັນໂທງ. ດຽວເຮົາຊິໄປເບິ່ງ ມັນຊິເປັນຫຍັງ. ເຮົາກໍໄດ້ດັງຟືນດັງໄຟ ເຮົາຊິເຮັດກິນນະ. ອ້ ຖືວ່າເຂົ້ານະ ມັນກິນເຂົ້ານະທຸກຄົນ. ເຂົ້າເປີ ຫາເກັບກິນເຂົ້າເປີຕາມກາງນາ. ນີ້ນະ ເຮົາຊິໃສ່ຜັກນະທຸກຄົນ ເພາະວ່າຕອນແກງສຸກເຮົາຊິໃສ່ຜັກ ຕອນຄົວສຸກນະ. ນະ ຄົວສຸກແລ້ວກະເຮົາກະໄດ້ເອົາຜັກລົງນະທຸກຄົນ. ນີ້ນະ ມີມະເຂືອກິນກັບນະ. ນີ້ນະ ມານະທຸກຄົນ ກິນເຂົ້ານຳກັນນະ. ນີ້ ເປັນຕາແຊບນະທຸກຄົນ. ແຊບນະທຸກຄົນ ຄືວ່ານົກມັນມັນນະ ເພາະວ່າ ຫຼືວ່າເຍາະເຂົ້າບໍ່ນັ້ນລະ. ຮູ້ສຶກວ່າເຍາະເຂົ້າແຮງ ເພາະວ່າເຮົາໄປແຕ່ເຊົ້າ. ນີ້ນະ ນີ້ກໍໄດ້ກິນເຂົ້າແລ້ວເປັນທີ່ຮຽບຮ້ອຍນະທຸກຄົນ. ຄລິບນີ້ກໍບໍ່ມີຫຍັງຫຼາຍນະ. ຄລິບ ລິບນີ້ກໍຂໍໄດ້ຈົບພຽງສ່ຳນີ້ນະ ຖືວ່າຄລິບໜ້າພໍ້ກັນໃໝ່ອີກນະທຸກຄົນ. ເບິ່ງແລ້ວກໍຢ່າລືມກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈຄລິບຕໍ່ໄປນະ.